ສະບາຍດີທຸກຄົນ. ທຸກຄົນຮູ້ບໍ່ວ່າວັນທີ 22 ກຸມພາ 2026 ແມ່ນວັນຫຍັງ? ຖ້າຍັງບໍ່ຮູ້ ໄປຟັງນຳກັນເລີຍ. ວັນທີ 22 ກຸມພາ 2026 ແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ເປັນວັນເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນຈະໄດ້ເລີ່ມຂຶ້ນແຕ່ເວລາ 7 ໂມງເຊົ້າ ຫາ 5 ໂມງແລງ ຂອງວັນອາທິດ ວັນທີ 22 ກຸມພາ ສຳເລັດໃນຂອບເຂດທົ່ວປະເທດ. ສຳລັບຜູ້ມີສິດເລືອກຕັ້ງ ຕ້ອງແມ່ນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ. ທີ່ສຳຄັນ, ສຳລັບພົນລະເມືອງລາວທີ່ໄດ້ຮັບສັນຊາດລາວຕາມກົດໝາຍວ່າດ້ວຍສັນຊາດລາວນັ້ນ ຕ້ອງໃຫ້ມີສຳມະໂນຄົວ ຫຼື ບັດປະຈຳຕົວ ເພື່ອຢັ້ງຢືນຕົວຕົນ. ທາງຄະນະບ້ານຈະອອກໃບຢັ້ງຢືນຜູ້ມີສິດເລືອກຕັ້ງໃຫ້. ແຕ່ລະຄົນທີ່ມີໜ້າໃນສຳມະໂນຄົວ ຫຼື ບັດປະຈຳຕົວ ຄົນລະໜຶ່ງໃບ, ແລ້ວໃຫ້ຜູ້ມີສິດເລືອກຕັ້ງນຳເອົາເອກະສານດັ່ງກ່າວໄປແລກເອົາບັດລົງຄະແນນສຽງນຳຄະນະເລືອກຕັ້ງປະຈຳເຂດເລືອກຕັ້ງທີ່ທ່ານຢູ່. ສະນັ້ນ, ທຸກຄົນຢ່າລືມໄປໃຊ້ສິດໃນການເລືອກຕັ້ງໃນຄັ້ງນີ້ເດີ້, ເພາະໜຶ່ງສຽງຂອງເຈົ້າກໍຄືອະນາຄົດຂອງຊາດ.